ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຮ້ານພອນແພນດ້າແທັດທູ. ນັກຮຽນຈະຈົບໄປມື້ອື່ນແລ້ວ, ມື້ນີ້ກໍຂໍຈັດລາຍນຳອາຈານພອນ. ນັກຮຽນວ່າຈະສັກເປັນທີ່ລະລຶກປະໄວ້. ກ່ອນອື່ນໝົດເຮົາກໍໃຊ້ຢາຊາໝາກປະໄວ້ 50 ຫາ 60 ນາທີ. ເມື່ອເວລາຜ່ານໄປຊົ່ວໂມງປາຍ, ລາຍກໍສຳເລັດໄປເປັນທີ່ຮຽບຮ້ອຍ. ລາຍນີ້ຈະເປັນລາຍປີກນົກ ແລະ ທັງລຸ່ມ. ລູກຄ້າວ່າຂໍຈັດເປັນຊື່ອາຈານພອນ, ພອນແພນດ້າແທັດທູ ເພື່ອເປັນຄວາມຊົງຈຳທີ່ໄດ້ມາຮຽນສັກລາຍກັບຊ່າງ ແລະ ທັງເທິງຈະເປັນຊື່ ແລະ ປີເກີດຂອງນັກຮຽນ. ງານນີ້ເປັນງານຂາວດຳ ແລະ ປີກນົກ. ນັກຮຽນຂໍເລືອກເປັນລາຍໃຫຍ່ ເຊິ່ງໃຫ້ມັນເຕັມກົກຄໍ, ເບິ່ງແລ້ວຈະງາມດີ. ຖ້າເຮົາສັກໂຕນ້ອຍມັນຈະບໍ່ງາມປານໃດເນາະ, ເພາະວ່າສັກລາຍໃຫຍ່ມັນຈະຂວບຄໍ, ເບິ່ງແລ້ວຈະໂຫດດີ. ທຳອິດນັກຮຽນວ່າຈະສັກໃສ່ທີ່ທາງໜ້າ, ແຕ່ວ່າຂໍອະນຸຍາດເມຍ, ເມຍບໍ່ໃຫ້ສັກ, ກໍເລີຍມາຈັດທີ່ທາງຫຼັງນີ້ ແລະ ຂໍໃຫ້ໂຊກດີ. ກັບບ້ານໄປນີ້ຂໍໃຫ້ມີລູກຄ້າຫຼາຍໆ ແລະ ຈົ່ງພັດທະນາສີມືໃຫ້ເກັ່ງກວ່າເກົ່າ. ຈັ່ງໃດກໍຂອບໃຈທີ່ສັກຊື່ຮ້ານພອນແພນດ້າແທັດທູໄວ້ໃນຮ່າງກາຍ. ຈັ່ງໃດກໍຂໍຝາກຜົນງານຂອງຊ່າງພອນເດີ. ຊ່າງຢູ່ຫຼວງນ້ຳທາ ບ້ານອຸດົມສິນ, ຮັບສັກລາຍ, ຮັບແກະລາຍ, ຮັບບ້ອງຫູ, ບ້ອງໃສ່ບື ແລະ ຮັບສອນສັກລາຍ.